ພີ່ນ້ອງເອີຍ ອອກມາແຕ່ບ້ານໜອງນ້ຳຝົນ ພີ່ນ້ອງ ກໍມາຢ້ຽມມາຢາມທາງນ້ອງສາລີເພິ່ນ ພີ່ນ້ອງເອີຍເນາະ. ກະຊິໄດ້ມາຖາມໄຖ່ທາງ ມາຢ້ຽມມາຢາມນີ້ແຫຼະ ມາຢ້ຽມມາຢາມຖາມຂ່າວນ້ອງສາລີເພິ່ນ ດົນແລ້ວບໍ່ໄດ້ມາ. FC ກໍວ່າຄິດຮອດ ຄິດຮອດນ້ອງສາລີ ດົນແລ້ວບໍ່ເຄີຍເຫັນເພິ່ນວ່າ. ກໍມາອັບເດດແດ່ ມາອັບເດດແດ່ເພິ່ນວ່າ. ທາງທີມງານເຮົາກໍມາແບບບໍ່ໄດ້ມີຫຍັງ ພີ່ນ້ອງເອີຍ ມາກໍຕັ້ງມາ ມາຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງຊື່ໆນີ້ແຫຼະ ບໍ່ໄດ້ເອົາຫຍັງມາຝາກມາຕ້ອນນ້ອງເພິ່ນ. ເອົາ ກ່ອນຊິເຂົ້າໄປຫາກໍກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ສູ່ຄົນເດີ. ກໍມານຳຄືເກົ່າຄືເຄີຍ ພີ່ນ້ອງ. ໂດຍ ສະບາຍດີ. ໂດຍ ໄປ. ແມ່ນຫຍັງນີ້ ບໍ່ໃຫ້ເຂົ້າຈ້ະ. ໂອ້ເນາະ ເສັດ ເສັດ ແມ່ນຫຍັງນີ້ ກຳແພງ ກຳແພງເມືອງຈີນ. ຜູ້ໃດເຮັດນີ້ ກັນຫຍັງອັນນີ້ ຜົນງານລູກເຂີຍແລ້ວບໍ່ຈັກ. ໂດຍ ຜົນງານລູກເຂີຍບໍ່ຈັກນີ້. ເຂົາບໍ່ໃຫ້ຂຶ້ນບໍ່ນີ້? ຄືວ່າຕັນເນາະ. ໂດຍ ຂຶ້ນທາງໃດນີ້? ກັນງົວ ງົວສາມາດຊິເຂົ້າຫວາ? ເນາະ. ວ່າຍາກດອກ ຕັນງົວນີ້ເຮັດຢູ່ນີ້ນີ້ ກໍແລ້ວ. ແມ່ນນີ້ ມັນທາງນັ້ນເດ້ ມັນເຂົ້າທາງນີ້ເດ້ ມັນເຂົ້າທາງນີ້ເດ້. ໂດຍ. ເຮັດດີໆຕິ ບອກ ຄັກສຸດກຳແພງ. ຜູ້ໃດເຮັດກຳແພງນີ້? ພໍ່ເຖົ້າ. ພໍ່ເຖົ້າບໍ່? ໂອ້ ຄິດວ່າລູກເຂີຍ. ດຽວນີ້ບໍ່ມີໃຜດອກ ເຮັດວຽກ. ດຽວນີ້ບໍ່ມີໃຜດອກ ມີແຕ່ພໍ່ເຖົ້າເຮັດດຽວນີ້. ແມ່ນວ່າຝຸ່ນລາວເຮັດ. ເຖົ້າແລ້ວແອບ ແຕ່ວ່າຜົນງານດີໄດ໋ພໍ່ເຖົ້າເດ້ເນາະ. ໂອ້ຍ ໃນເລື່ອງເດ້ ໄມ້ຕົວນີ້ເອົາເຂົ້າໃນເຊົ້າເດ້ທຸກຄົນເນາະ. ເອົາເຂົ້າໃນແລ້ວຕັດເຮັດໂຕະນັ່ງ. ໂອ້ຍ ຄັນບໍ່ເອົານີ້ເອົາເມືອເດ້. ສຸດຍອດແລ້ວນະ. ອໍ ສາຍສິນນີ້ມື້ນີ້. ປາດ ໂດຍ ງາມ. ສະບາຍດີນະບ່າວນົງ. ໂດຍ ໂດຍ ສະບາຍດີບ່າວຕູນ. ໂດຍ ສະບາຍດີບ່າວຕູນ. ໂດຍ ສະບາຍດີນະບ່າວນົງ. ໂດຍ ສະບາຍດີພໍ່ແມ່ພີ່ນ້ອງ ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ FC ທຸກຄົນ ຫຼືວ່າຢູ່ໃນລາວ ຝັ່ງໄທ ແລະ ຕ່າງປະເທດ ແລະ ຄົນຢູ່ໃນບ້ານ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ຫຍອກນ້ອງເພິ່ນວ່າ FC ວ່າຄິດຮອດຊັ້ນດອກ. ເຫັນເຕັມໜ້າເຕັມຕາເລີຍເນາະ. ໃຫ້ຕີໃຫ້ເຫັນໂລດນີ້ ໃຫ້ເຕັມຈໍເລີຍ. ເພິ່ນວ່າຄິດຮອດ ສາລີ ສາລີ. ປະໂທ. ຂາວບັດນີ້. ຂາວບັດນີ້ເນາະ. ຕອນນັ້ນ ຕອນນັ້ນດຳເນາະ. ເຮັດຫຍັງມາມື້ນີ້? ແຕ່ງຕົວງາມ ແຕ່ຈະໄປໃສ? ຜູ້ເທື່ອນີ້ມານີ້ບໍ່ໄດ້ຂາວສ່ຳນັ້ນເດ້ພີ່ນ້ອງ. ຫາກະອາບນ້ຳແລ້ວ. ຫາກອາບນ້ຳ. ໂດຍ ຕ້ອງບໍ່ອາບນ້ຳບໍ່ຕັນຫວາ? ໂດຍ ມາແຕ່ເສຍຫຍ້າ. ເສຍຫຍ້າຊັ້ນ ດຸເນາະ. ເສຍຫຍ້າກາເຟ ໄປຮັບຈ້າງຂອງບ່າວພົນ. ບ່າວພົນ ຈ້າງ. ໂດຍ ກຳລັງມາມື້ນີ້ບໍ່? ໂດຍ ກຳລັງມື້ນີ້ບໍ່? ໂດຍ ໂດຍ ຫາກະມານີ້ ມື້ນີ້ ເສຍແລ້ວ ແລ້ວເລີຍ. ວັນເທົ່າໃດມື້ນີ້? ວັນໜຶ່ງ 100,000 ແຕ່ວ່ານີ້ເລີກອັນປະມານ 12 ໂມງ. 12 ໂມງກໍໄດ້ 100,000 ຄືກັນ. ໄດ້ 100,000 ຄືກັນບໍ່? ບໍ່ 60 ພັນ. ເຈົ້າບໍ່ຊິໃຫ້? ບໍ່ນາ ຖາມຊື່. ໄປເລີຍ. ບໍ່ມີລົດບໍ່? ຄັນມີຊິໃຫ້ເພິ່ນໄປເກັບກາເຟ. ໄປນອນເຝົ້າແລ້ວນະ ບໍ່ຕ້ອງໄປເກັບ ແມ່ນຊິໄປເກັບຢ່າງດຽວ. ໄປນອນເຝົ້າພຸ້ນແຫຼະ ກາເຟບ່າວນົງ. ໄປ ຄັນວ່າຫຼາຍຄົນ. ບໍ່ແລ້ວ ຜູ້ດຽວ. ບໍ່ກ້າ. ມີສອງບ່ອນນະ. ຕອນເວັນໄປຢູ່ມື້ນີ້ ຕອນແລງນອນມື້ນັ້ນ ກັບໄປກັບມາແຫຼະ. ດຽວແລ້ວເລີຍ. ຮະ? ເປັນຫຍັງ? ເພາະວ່າມື້ດຽວແລ້ວເລີຍ ຄັນຫຼາຍຄົນ. ເກັບກາເຟຫວາ? ໄປເກັບກາເຟ. ບໍ່ ຢາກ ດຽວນີ້ພີ່ນ້ອງເອີຍ ບ່າວນົງຊິຫາຄົນໄປນອນ. ໂອ້ ມີຄົນເຝົ້າ. ໄປນອນເຝົ້າ ນອນເກັບເລີຍ. ນັ້ນນະ ຄັນເວລາມັນສຸກແລ້ວກໍໂທບອກວ່າສຸກແລ້ວ ແລ້ວກໍຊິຫາຄົນທາງນັ້ນແດ່ໄປເກັບ. ແລ້ວກໍຜູ້ເພິ່ນກໍເກັບນຳເລີຍນະ. ຍັງຫາຄົນຢູ່. ຄັນນ້ອງສາລີບໍ່ຂ້າກໍໄປ. ໂດຍ. ບໍ່ກໍແມ່ກັບເດ. ໂດຍ. ໄປໄດ້ບໍ່? ໄປນອນເຝົ້າສວນບ່າວນົງ ແລ້ວກໍນອນເລີຍຢູ່ຫັ້ນ ແລ້ວກໍເກັບເລີຍຄັນສຸກເນາະ. ກໍແລ້ວແຕ່ວ່າບ່າວນົງເພິ່ນໃຫ້ແນວໃດ. ຄືນໜຶ່ງກໍ 20 ພັນບໍ່ ຈັ່ງຊີ້. ຈ້າງເປັນຄືນນີ້ບໍ່? ຈ້າງເປັນເດືອນ ຈ້າງເດືອນໜຶ່ງ ສົມມຸດວ່າເດືອນໜຶ່ງ 6 ລ້ານ ຈັ່ງຊີ້ ສົມມຸດເນາະ ສົມມຸດເດ້. ບໍ່ເຖິງດອກ. ອັນນີ້ສົມມຸດ. ເບິດກ້ອນກາເຟຫົກລັງເນາະ. ໂດຍ. ໄປນອນຊື່ໆເນາະ. ໂດຍ. ກາເຟໜ້ອຍດຽວ ແຕ່ວ່າມັນບໍ່ຫຼາຍນະພີ່ນ້ອງ. ໂດຍ. ໜ້ອຍດຽວ ພໍດີໝູ່ຊ້ຳເຕີມຊ້ຳ ໝູ່ໄປລັກຢູ່ ໝູ່ລັກຊ້ຳ. ໂດຍ. ລັກໝົດນີ້ແຫຼະ 4 ລ້ານ ຍັງໜ້ອຍດຽວ 4 ລ້ານ ກໍເລີຍວ່າຢາກໃຫ້ໄປເຜົາ ບາດນີ້ບໍ່ມີຄົນ ນີ້ຊິຫາກ່ອນ ກໍເລີຍຫາຄົນໄປເຜົາ ເຜົາຕອນນອນບ່ອນນີ້ນະ ໄປນອນບ່ອນນີ້ ເພາະສວນບ່າວນົງມັນມີສອງບ່ອນນະ ແຕ່ວ່າຫຼາຍບໍ່ ບໍ່ຫຼາຍ ແຕ່ວ່າມັນເປັນສອງບ່ອນນີ້ ຊິມາຢູ່ນຳກັນບໍ່ໄດ້ແມ່ນບໍ່? ໂດຍ. ມັນກໍດິນເຂົາເດ້ ເພາະບ່າວນົງຊື້ດິນ ກະໃນຊ່ອງເກົ່າຮູ້ໝົດແຫຼະພີ່ນ້ອງ FC ຜູ້ໃໝ່ເພິ່ນຊິບໍ່ຮູ້ ເພາະວ່ານ້ອງຊື້ດິນຕອນໜຶ່ງເອົາໄວ້ ຕອນເງິນຢູທູບແດງຕອນແລກ. ໂດຍ. ເລີຍບໍ່ມີຄົນບາດນີ້ພີ່ນ້ອງເອີຍ ໄປນອນເຝົ້າໝູ່ລັກເມືອງ ເບິ່ງຢູ່ບໍ່ຄລິບ? ຮະ? ບໍ່ໄດ້ເບິ່ງ. ບໍ່ໄດ້ເບິ່ງ. ໂດຍ. ໂອ້ ດຽວນີ້ເລີ່ມບໍ່ເບິ່ງພວກອ້າຍແລ້ວບາດນີ້. ເບິ່ງຢູ່ ແຕ່ວ່າຄລິບຕອນນັ້ນບໍ່ໄດ້ເບິ່ງ. ຄລິບຕົວໃດເບິ່ງຫັ້ນ? ຄລິບຕົວໃດ? ຄລິບບ່າວຕູນ. ເບິ່ງແຕ່ຄລິບບ່າວຕູນບາດນີ້ ວ່າຕິດຊີຣີບ່າວຕູນ ໄປກໍພໍແລ້ວເນາະ. ກະແສມາແຮງ ຊ່ອງບ່າວຕູນດຽວນີ້ ຄວາມຮັກຈົນວ່າຫວານມາແຮງນະນີ້ ລາວໃຕ້ນີ້ FC ແຕ່ບ້ານໂຂງຊັ້ງມາເບິດ ແຕ່ພຸ້ນ ແຕ່ເໜືອຊັ້ງ ລົງມາລາວໃຕ້ແລ້ວດຽວນີ້ ເຕັມ FC ຕິແຕ່ບໍ່ລົງດອກ ນ້ອງບອງບ່າວຕູນ ປຶບ ເອີຍ ຢາກເບິ່ງແຮງ ແຕ່ບໍ່ມີເວລາພີ່ນ້ອງເນາະ. ບໍ່ມີເວລາຊິໄປ. ບ່າວນົງບໍ່ມີເວລາຊິ ຄັນຊິໄປເລີຍກໍຈັກຊິເວົ້າອີ່ຫຍັງຫັ້ນນະ. ແມ່ນ ມັນເບິດແນວເວົ້າ. ມັນໝົດແລ້ວເດ້ ມັກຮັກເພິ່ນກໍເວົ້າກັນໝົດແລ້ວເນາະ. ໂດຍ. ຈັກຊິໃຫ້ຫຍັງໃນຢອກຫັ້ນນະ. ນ້ອງສາລີນີ້ກຽມຕັດຊຸດແລ້ວ ນ້ອງສາລີ ຕັດຊຸດງາມໆເດີ ໄປເດີ. ອໍ ໂດຍ ໂດຍ. ເອົາເປັນ ໝູ່ເຈົ້າບ່າວ ໝູ່ເຈົ້າສາວ. ໝູ່ເຈົ້າສາວ. ໝູ່ເຈົ້າບ່າວກະບ່າວລິງ. ແຕ່ຍັງບໍ່ດົນເດ້. ຍັງ 3-4 ເດືອນນີ້ແຫຼະ ຊິໄດ້ເມຍແລ້ວນີ້ ເອີຍ. ຊິໄດ້ສະຫຼະໂສດແລ້ວ. ເບິ່ງໜ້າຕາບໍ່ຫຼໍ່ຈັ່ງຊີ້ເດ້. ທີ່ແຕ່ນ້ອງບອງບອກວ່າ ພ້ອມ ກໍແລ້ວເລີຍພີ່ນ້ອງ. ແມ່ນ. ມີແຕ່ລໍນ້ອງເພິ່ນຕອນນີ້ ຈັກບໍ່? ໂດຍ. FC ກໍລຸ້ນຢູ່ ໃຫ້ເອົາມື້ນີ້ ມື້ນີ້ມັນເປັນໄປບໍ່ໄດ້ພີ່ນ້ອງເນາະ ໃຫ້ໄລຍະເວລາເພິ່ນແດ່ແມ່ນບໍ່? ໂດຍ. ນ້ອງເພິ່ນກໍຍັງໃຫ້ເພິ່ນວ່າ ເວົ້າວ່ານຳກັນເນາະ ແຕ່ບ່າວນົງກໍຊິເອົາບ່າວຕູນໄປເລື້ອຍພີ່ນ້ອງ ບ່າວຕູນມັກແລ້ວຊິບໍ່ໄປ ອາຍ ໄປຜູ້ດຽວອາຍໄດ້ໝົດ. ອາຍແລ້ວ ໄປຜູ້ດຽວຈັກຊິເວົ້າຫຍັງ. ໄປບໍ່ເປັນເວົ້າ. ຫຼັງໄມນະເວົ້າເປັນ. ພີ່ນ້ອງເອີຍ ແຕ່ກີ້ນີ້ເພິ່ນຊິຖ່າຍກ່ອນເດ້ ເພາະວ່າບ່າວນົງຊິວ່າ ເອົາ ຕູນເປັນຜູ້ຖ່າຍ ເພິ່ນຊິໄປຖ່າຍກ່ອນ ບັດດຽວນີ້ບໍ່ໄວ້ ບໍ່ໄດ້ຖ່າຍດອກ ໄປນັ່ງແລ້ວ ນັ່ງຖ້າແລ້ວ ບໍ່ຖ່າຍ ຈັກຊິເວົ້າຫຍັງ ຊິເວົ້າຢອກນ້ອງບອງກໍບໍ່ໄດ້ເດ້ແມ່ນບໍ່? ໂດຍ. ມັນເປັນເລື່ອງຈິງເດ້ ມັນເປັນຄອນເທັນເດີພີ່ນ້ອງເອີຍເນາະ FC ກໍຖະຫຼົ່ມທາງຊ່ອງບ່າວວົງເພິ່ນ ກະເພິ່ນບໍ່ຮູ້ເນາະ ແມ່ນບໍ່ບ່າວຕູນ? ແມ່ນຫຍັງ? ບອງແຊັດມາ. ອໍ ເພິ່ນມາແຈ້ງເຕືອນຈັກແມ່ນຫຍັງ. ເພາະວ່າດຣາມາເນາະ ຊ່ອງ ໂດຍ ລົງ ເພາະລົງນຳບ່າວວົງເພິ່ນ ເພາະບ່າວວົງເພິ່ນນະລົງມື້ວານ ເພິ່ນຖ່າຍວານນີ້ເນາະ. ເພິ່ນຖ່າຍວານນີ້. ມາລົງຕອນເຊົ້າມື້ນີ້. ມາລົງຕອນເຊົ້າ. ເລີຍວ່າເພິ່ນກໍບໍ່ທັນໄປເບິ່ງຄລິບ. ແມ່ນ ແລ້ວເພິ່ນກໍວຽກຫຼາຍເດ້. ວຽກຫຼາຍ ເພິ່ນບໍ່ໄດ້ໄປເບິ່ງຂໍ້ມູນແນວໃດ ຄວາມຈິງແນວໃດນະ ເພິ່ນຍັງບໍ່ທັນໄດ້ເບິ່ງ. FC ເພິ່ນເຮັດອີ່ຫຼີໃດ ເພາະເພິ່ນມັກ FC ນ້ອງບອງຫຼາຍເດ້. ໂດຍ. ສ່ຳກັນສາລີເນາະ. ສ່ຳ. ຫຼາຍນີ້ນະເດ້ ເວົ້າໜ້ອຍໜຶ່ງບໍ່ໄດ້ ເວົ້ານ້ອງກັບບ່າວຕູນໄປຢອກນ້ອງເພິ່ນມື້ນັ້ນກະ ຂໍໂທດຂໍອະໄພເພິ່ນເລີຍເນາະ ທີ່ແກ້ງນ້ອງເພິ່ນ ໂອ້ ຈົນລົງທົ່ວລົງຢູ່. ແມ່ນ ກໍຄືຕອນແກ້ງນ້ອງສາລີຫັ້ນແຫຼະ ແກ້ງເລື່ອງໂທລະສັບກັນ. ແກ້ງນ້ອງສາລີຫັ້ນເນາະ ກະແກ້ງກະຂໍໂທດນຳແຫຼະ ດຽວນີ້ຊິບໍ່ແກ້ງໃຜແຫຼະ ຊິເຊົາ ບໍ່ໄດ້ໄປເບິ່ງບໍ່ກາເຟເອງ? ແມ່ໄປ. ຮະ? ແມ່ໄປ. ມີແຕ່ແມ່ບໍ່? ໂດຍ. ນ້ອງສາລີບໍ່ໄດ້ໄປ? ບໍ່ໄດ້ໄປ. ໂອ້ ຈະຊິຮູ້ຢູ່ບໍ່ແດນນີ້ບໍ່ໄດ້? ກໍຮູ້ ເຄີຍເດ້ ເຄີຍແລ້ວເດ້ໄປ ກໍຮູ້ແດນ. ກາເບຍກາເຟຫັ້ນແຫຼະ. ໂດຍ ໂດຍ. ກາໂລດນີ້ ມື້ນີ້ກາໄດ້. ໄດ້ຢູ່. ເຮັດໃຫ້ຜົວສາວແກ້ວກັບສາວແກ້ວເຮັດ ເຫັນບໍ່? ກາເບຍເດີ ເພິ່ນມາເຮັດມາສ້າງເດີເວີຍ ເນາະ. ດຽວຊິໄປຊື້ກາເຟບໍ່ໄດ້. ສະບາຍດີບ່າວຕູນ ສະບາຍດີບ່າວນົງ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນ ສະບາຍດີ FC ທຸກທ່ານ ຫຼືວ່າໃນລາວ ແລະ ໄທ ແລະ ຕ່າງປະເທດ ກໍຂໍສະຫວັດດີສະບາຍດີເດີ ເບິດສູ່ຜູ້ສູ່ຄົນ. ໂດຍ ເນາະ ຢ້ຽມມາຢາມ ດົນໆມາເທື່ອໜຶ່ງ ບໍ່ມີຫຍັງມາຝາກເດີ. ບໍ່ເປັນຫຍັງເນາະ. ມາຢ້ຽມມາຢາມ FC ເພິ່ນໃຫ້ຄິດຮອດເນາະ ບໍ່ມີຫຍັງມາຝາກ. ເຫັນໜ້າທີມງານກໍດີໃຈແລ້ວ. ໂອ້ ຊິມີເງິນມີຄຳຢູ່. ໂດຍ. ບໍ່ມີເງິນອັນນີ້ ຊິຊ່ອຍບ່າວຕູນນີ້ ຍັງອຸກຢູ່ບັດນີ້ ວ່າຊິເວົ້າຢອກໆນ້ອງເພິ່ນນີ້ ຊິຊ່ອຍ 5 ລ້ານ ເອົາໄປມາບໍ່ມີເງິນບາດ. ເອົາດີໆເດ້ ເອົາດີເດ້ເນາະ. ໂດຍ. ອອມໄວ້ໂລດ ອອມໄວ້ໂລດ ເດືອນລະແສນ ເດືອນລະແສນ ເງິນຢູທູບຫັ້ນ ເດືອນລະແສນ. 2 ລ້ານປາຍເດ້ເນາະ. 2 ລ້ານປາຍເດ້. ປູກກາເບຍ ຍິນບໍ່? ນີ້ກາບ່ອນນີ້ກໍໄດ້ ນີ້ມາກາເນາະ ບ່າວຕູນ. ແມ່ນ. ເຮັດບໍ່ມີເອົານີ້ ຕົວເຮັດເປັນຕິ ຕົວ ເປັນ ບໍ່? ເຮັດໂຮງນີ້ ເຮັດແລ້ວກໍຊື້ຜ້າຢາງ ຜ້າຢາງຫຍັງຊັ້ນນະ ຜ້າຢາງ ແຍງຫັ້ນບໍ່? ເອີ ຜ້າຢາງນັ້ນ ຕົວສີດຳຫັ້ນ. ເອີ ກັນແດດ. ແຍງ ແຍງ. ເຮັດ ເຂົາເອີ້ນແຍງ. ອອກໝົດນີ້ກໍໄດ້ຫຼາຍນີ້ ເປັນພັນບໍ່ໄດ້ນີ້. ໂດຍ. ເຮັດນີ້ເປັນພັນບໍ່ໄດ້ນີ້ ເປັນຊຸດພຸ້ນ. ປູກກາເຟບາດນີ້ເດີ. ໂດຍ. ດິນເພິ່ນກໍມີພີ່ນ້ອງ ວ່າບໍ່ມີ ມີ ແຕ່ວ່າບໍ່ມີຄົນເຮັດ. ໂດຍ. ດິນຄືພໍ່ເຖົ້າເວົ້າແຫຼະ 2 ເຮັກຕາພຸ້ນ ແຕ່ວ່າຈັກແມ່ນຢູ່ບໍ່ ບໍ່ຮູ້. ເພິ່ນວ່າຢູ່ພູ. ເອີ ຢູ່ພູ ແຕ່ຢູ່ ຈັກແມ່ນຢູ່ບໍ່ 2 ເຮັກຕາ. ຢູ່ໄກບໍ່ມີ ຢູ່ພູມີ. ມາຖາມເຈົ້າແທກບໍ່? ບໍ່ແທກ ສາຍຕາເອົາ ສາຍຕານີ້ໄດ້ກໍ ເຂົາເບິ່ງສ່ຳນີ້ກໍແມ່ນນະ 4-5 ເຮັກຕາ ຂ້ອຍຊິວ່າເນາະ ເວົ້າໄດ້ຢູ່. ແມ່ນ. ມັນແທ້ກໍດີຫັ້ນແຫຼະ ປູກກາເຟ ບັດຈະປູກແລ້ວ ຈະຢ້ານໄຟໄໝ້ ເຈົ້າເກດ ຍິນບໍ່? ໂດຍ. ຄືນີ້ແຫຼະ ມາສ້າງມາສາແລ້ວກະດີແທ້ ເຮົາກະພຸ້ນແຫຼະ ໄປນອນຢູ່ສວນອະນາໄມເຮັດ. ໂດຍ. ກາເຟມີລາຄານີ້ບໍ່ຖືກດອກ ຄັນປູກໝົດເຮັກຕາ. ໂດຍ. ຍິນບໍ່? ບໍ່ຕ້ອງໄປວຽງອີກ. ໂດຍ. ອັນເຮັດຕາມແຜນຂ້ອຍເວົ້າໄດ໋. ໂດຍ. ຄືບ່າວນົງນີ້ບໍ່ເຮັດຢູທູບກະພໍກິນພີ່ນ້ອງເນາະ. ອັນເຮັດຢູທູບບໍ່ແມ່ນວ່າຫຍັງເດ້ ຊ່ວຍເຫຼືອ ໄປຊ່ວຍເຫຼືອຄົນທຸກຄົນຍາກແຫຼະ. ບ່າວນົງກະເອົາເງິນຈຳນວນນັ້ນທີ່ຂາຍເຂົ້າກາເຟໄປຊ່ອຍເຂົາແດ່ ຊື້ຢູ່ກິນແດ່. ໂດຍ. ອັນເຮັດກະພໍໄດ້ຕອນມີລາຄານີ້. ໂດຍ. ປະມານເດີ ເພິ່ນປູກປີນີ້ເນາະ. ໂດຍ. ປີຊິມາຊິປູກ ປີ 2000 ນີ້ 2025 ບໍ່ຕູນ? 25. 25 ຊິໝົດແລ້ວເນາະ. ຊິເບິດແລ້ວ. ຊິເບິດແລ້ວ 25 3 ປີ ເອົາ ສອງ ເອົາ ໄລ່ປີ 2026 ບໍ່? 26 27 28 28 ນີ້ກະ ໄດ້ ເກັບແລ້ວ. ໂດຍ. ໃສ່ຝຸ່ນກະບໍ່ຍາກ ຝຸ່ນກະຂີ້ງົວເນາະ. ໂດຍ. ຂີ້ງົວຫາເກັບແຖວກາງນາບໍ່ອຶດບໍ່ຢາກ ກະລົງທຶນແດ່ໜຶ່ງນັ້ນແຫຼະ. ທີ່ສຳຄັນກໍຄືຮັກສາອະນາໄມ ຄັນດຸນີ້ ໂອ້ຍ ບໍ່ທຸກດອກ. ໂດຍ. ອີ່ຫຼີແມ່ ດິນສ່ຳນັ້ນໃດ໋. ໂດຍ. ເຮັກຕາໜຶ່ງນີ້ສ່ຳຄອບຄົວສາວແຈວເພິ່ນລ້ຽງໄດ້ ກາເຟ. ຄັນດຸໃດ໋ ດຸໃດ໋ ອະນາໄມ ກາເຟອະນາໄມ ຢູ່ເຝົ້າເລີຍ. ກໍຄືສາລີຢູ່ນີ້ ສົມມຸດຄືເຈົ້າບໍ່ມີວຽກກໍໄປຢູ່ພຸ້ນກໍໄດ້ ຢູ່ສວນເລີຍນອນ. ໂອ້ຍ ຫາຢູ່ຫາກິນກໍງ່າຍແມ່ນບໍ່? ໂດຍ. ຖ້າວ່າຍາມນັ້ນ ເຮົາກໍບັດເຮົາປູກຮຽບຮ້ອຍແມ່ນບໍ່? ອະນາໄມຮຽບຮ້ອຍເນາະ. ໂດຍ. ເອົາມານອນເຮືອນອີກ ໄປຫາເງິນຊື້ເຂົ້າຊື້ນ້ຳບາດນີ້ ແນວນັ້ນ ພີ່ນ້ອງເອີຍ. ໂອ້ ມາແຕ່ໃສ? ມາແຕ່ຮົ້ວແຕ່ສວນແຫຼະນີ້ ເບິ່ງງົວເບິ່ງຄວາຍ. ຄ່ຳ ພີ່ນ້ອງເອີຍ ມາກໍຄ່ຳ ນ້ອງສາລີ. ຈະໄດ້ແມ່ແຈວມາຢູ່ນີ້ຈັກມື້ລະ? ໃສ? 10 ປາຍບໍ່? ຊິເຂົ້າ 20 ແລ້ວ. ຊິເຂົ້າ 20 ມື້ແລ້ວ. ແຕ່ເບົາຕຽງມາຍັງ 12 ມື້. ແຕ່ງເຂົ້າເຮືອນແລ້ວບໍ່ ຜູ້ບ່າວ? ແຕ່ງແລ້ວບໍ່? ບໍ່. ຍັງບໍ່ທັນໄດ້ແຕ່ງ. ແຕ່ງ ຂອບຮີດຂອບຄອງນີ້ເດີ. ໂດຍ. ຂອບຮີດຂອບຄອງແລ້ວບໍ່ ແບບພິທີຫຍັງ? ໂດຍ. ເພາະວ່າຮີດພວກເຈົ້າມັນອັນຕະລາຍນະ. ໂດຍ. ຄິດໜ້ອຍໜຶ່ງແລ້ວຂີ້ຫັກຄໍພີ່ນ້ອງ. ຮັກແທ້. ຮີດເຂົາແນວນັ້ນເດ້ ຕາມຄວາມເຊື່ອເຂົາເດ້ພີ່ນ້ອງ ເວົ້ານົງບໍ່ລົບຫຼູ່. ເຮັດຕາມຄືເບົານົງກໍບໍ່ແມ່ນວ່ານັ້ນ ຮີດເຂົາແນວນັ້ນ ຮີດເບົານົງກໍມີນະ. ຄັນເຮົາມາເຮືອນມາຊານນີ້ ຢູ່ຊື່ບໍ່ເປັນແມ່ນບໍ່? ມັນຢູ່ແລ້ວ ເຮົາຢູ່ກິນນຳກັນແຫຼະ ຖືວ່າເປັນຜົວເມຍແລ້ວເດີ. ໂດຍ. ມັນບໍ່ແມ່ນວ່າ ຖ້າໃຫ້ເພິ່ນວ່າ ຜູ້ບໍລຸດ ເພິ່ນວ່າຜູ້ລ່ວງລັບໄປແລ້ວ ຜູ້ເຖົ້າຜູ້ແກ່ເພິ່ນນັ້ນແຫຼະ. ໂດຍ. ເພິ່ນເບິ່ງແຍງເຮົາ ເພິ່ນເຫັນ ເພິ່ນກະເປັນທີ່ອີກພວກນັ້ນແຫຼະ. ໄດ້ບອກແລ້ວບໍ່ ພໍ່ບ້ານສັ່ງກະ? ບອກແລ້ວ. ແຈ້ງແລ້ວບໍ່? ໂດຍ. ເຂົ້າພົນລະເມືອງບ້ານແລ້ວບໍ່? ໂດຍ. ແຈ້ງລະອຽດຫຍັງເດ້ ໃຫ້ມັນຊັດເຈນນັ້ນແຫຼະ. ມາແລ້ວກະ ດຽວຕັ້ງໃຈເຮັດວຽກເຮັດງານນະບັດນີ້. ມີແຜນງານແລ້ວບໍ່ ຊິເຮັດຫຍັງຕໍ່ໄປ? ມາຢູ່ບ້ານເລີຍ. ປູກກາເຟຮັບຈ້າງ ຫາຮັບຈ້າງຊິຊື້ຖົງກາເຟມາເບ້ຍກາເຟ. ເບ້ຍຍາມນີ້ກໍໄດ້ພີ່ນ້ອງເອີຍ. ກໍໄດ້ ຍາມນີ້ມັນຫົດເດ້ ນ້ຳກໍມີແລ້ວເດ້. ຍາມນີ້ພໍດີເລີຍ ຮອດເດືອນ 4 ຫັ້ນຈະປູກ ຄັນເຈົ້າຊິໄປກ້າເດືອນປີໜ້ານີ້ເນາະ ບໍ່ໄດ້ ກໍບໍ່ໄດ້ປູກປີໜ້າ. ໂດຍ. ຄັນເຈົ້າກ້າໄດ້ເດືອນນີ້ນີ້ໄດ້ ໄປຫາບຶດດອກ ໄປຫາເກັບແຖວນັ້ນ ສວນເກົ່າເຂົາ ລົກເອົາຊ້ຳນີ້. ໂດຍ. ໜ້າຈະມີຢູ່ແມ່ນບໍ່? ໂດຍ. ດຽວນີ້ຫາເກັບເຂົາ ຖ້າວ່າເຮົາຊິຢາກມາອີກ ນັ້ນຍັງມາຕາກ ແຖວນີ້ຫາຍາກ ມັນເບິດແລ້ວ ມີແຕ່ໄປຫາແຖວບ້ານກຸງຕູນ ຫຼັກຂາວ ບໍລິສັດພຸ້ນແຫຼະ. ໂດຍ. ເພິ່ນເວົ້າ ໄປຫາລົກແຖວຫັ້ນ ເອົາຊ້ຳ ເພາະກາເຟມັນຍາກຕາຍເດ້ພີ່ນ້ອງ ຈະລົກມາສອງມື້ຍັງບໍ່ຕາຍນະ ມາຊ້ຳ ແຕ່ດີແຊນເຮັດໜ້ອຍກ່ອນ. ກະເບ້ຍກ່ອນ. ກະເບ້ຍກໍບໍ່ແພງນະ ຖົງເບ້ຍກໍປະມານ 400,000 ກໍສ່ຳໄດ້ແຫຼະ. ຈັກພັນລະ? 400,000 ກໍໄດ້ແຫຼະ 6,000. ເອີ ສ່ຳໄດ້ 6,000 ເຮັກຕາໜຶ່ງ ເຮັກຕາໜຶ່ງ 6,000 ໄດ໋. ເອີ ແຕ່ວ່າເຈົ້າຢາກເຮັດໃຫ້ມັນຖີ່ບໍ່? ປູກຖີ່ໆ ກໍປະມານ 8,000 ເດີ. ໂດຍ. ເອີ 6,000 ນັ້ນຫ່າງໄວ້ຄັກ ປູກຖີ່ໆ ໂລດ ຈັ່ງບໍ່ໄດ້ເສຍຫຍ້າ. ເອີ ໄປ ເດັກນ້ອຍງອກ ເບິ່ງໄວ້ ໂດຍ ຄລິບ ຄລິບບໍ່ຕຽງ. ໂດຍ. ດິນແມ່ນພູນີ້ບໍ່ ດິນນີ້? ກາຍພູ ກາຍພູນີ້ເລີຍ. ຕ້ອງເຫັນເລີຍ. ກາຍພູ ປາດ ກາຍພູນີ້ເລີຍພີ່ນ້ອງເອີຍ ປູ ຍ່າງເອົາ ເຮົາບໍ່ໄດ້ຂີ່ລົດ ກາຍຫ້ວຍດຳມາໄດ້ຈັ່ງຊັ້ນ. ຮອດ 12 ໂມງພຸ້ນ. ຮອດ 12 ໂມງເລີຍ. ໂດຍ ຄັນຄົນຂີ່ລົດ 9 ໂມງຮອດ. ຝົນບໍ່ຕົກແລ້ວບັດ ຝົນບໍ່ຕົກກໍເອົາອອກກັນນີ້ ມ້ຽນ ເລີ່ມເບິດ ນ້ອງຊິລິນເດ້ ນີ້ ມີແຕ່ບໍ່ຍາກ. ເຮັດຫຍັງກິນມື້ນີ້? ຕົ້ມໜໍ່ໄມ້. ໃຜໄປຫາ? ພໍ່ເຖົ້າ. ໄປພໍ່ເຖົ້າອີກແລ້ວ? ພໍ່ເຖົ້າອີກແລ້ວໄປຫາ ຄືບໍ່ໃສ່ລູກເຂີຍ? ເສຍຫຍ້າ ໄດ້ເງິນເສຍຫຍ້າກໍລູກແອວຢາກໄປຂີ່ສະໄລເດີໃຫ້ລູກ ເຂົາຕັ້ງສະໄລເດີເດ້. ຢູ່ໃສ? ຂີ່ສະໄລເດີ ຢູ່ບ້ານນີ້. ມື້ອື່ນພຸ້ນແຫຼະ. ແຕ່ວານນີ້ ວານນີ້ ໄປ ມື້ອື່ນຢູ່ ມື້ນີ້ວັນນັ້ນເນາະ. ມີຢູ່ ມີຢູ່ ວອງ ແບບເຂົາມາຕັ້ງຊື່ໆ. ວົງອີສັງຢູ່ນີ້? ບໍ່ຮູ້. ລາຊະວົງຫັ້ນເນາະ ວົງດຽວຈ້ະ. ກໍຊິແມ່ນວົງດຽວຫັ້ນແຫຼະ. ບໍ່ຮູ້ຄືກັນ. ບ້ານດອນຊາກຕຶງເຄິ່ງຢູ່. ແຕ່ວ່າໄດ້ຍິນຄືວ່າບ້ານເຮົາບໍ່ມີວົງ ເພາະວ່າ ລາຍໄດ້ເດ້ ເຂົາຫາລາຍໄດ້ເນາະ. ກໍຊິເຮັດບຸນນຳເຂົາເຈົ້າຢູ່ບໍ່? ບຸນບ້ານມື້ໃດ? ບຸນບ້ານທີ 27. ມີຢູ່ບໍ່ບຸນ ຊິເຮັດບຸນຢູ່ບໍ່ ບຸນເຮືອນບຸນຊານ? ເຮັດ ບ່າວນ້ອງບ່າວຕູນມາເດີ ມື້ວັນທີ 27. ບຸນ ເອີ ໃຊ່ ບ່າວນົງແລ້ວມາເຕັ້ນຢູ່ນີ້ ເຈາະ ເຈາະ. ເຫັນບໍ່ເຂົາເຕັ້ນ ເຂົາຟ້ອນເຫັນບໍ່? ເຫັນ. ບໍ່ເຄີຍຟ້ອນເດ້ ເປັນບຸນຕາເດ້. ບໍ່ໄດ້ເຫັນເປັນບຸນຕາແລ້ວ. ບໍ່ເຄີຍໄດ້ແບບໄປອອກງານນັ້ນນະ. ຄັນວ່າໄປແບບແຕ່ກີ້ຍັງບ່າວ ທຳມະດາແມ່ນບໍ່? ໂດຍ. ແຕ່ວ່າແຕ່ເອົາເມຍມາຍັງບໍ່ທັນເຄີຍພີ່ນ້ອງ ບໍ່ເຄີຍຮອດຟ້ອນຄູ່ກັນກັບເມຍນີ້ ອາຍກັນ. ແບບເຮົາມັກຮັກກັນເດ້ ຍິນບໍ່? ແຕ່ວ່າບໍ່ຕູນເຄີຍແລ້ວ. ເຈົ້າວ່າດອກ ບໍ່ເຄີຍ ບໍ່ຈັກຊິວ່າແລ້ວເນາະ ງານຂຶ້ນເຮືອນ. ໂດຍ. ເພາະຄວາມມັກຄວາມຮັກມັນ ເວລາເຮົາເຈີກັນນີ້ມັນ ເຮົາອາຍເດ້ບັດນີ້ ຈັກຊິເຕັ້ນແນວໃດພີ່ນ້ອງເອີຍ ກັບເມຍເອງນີ້ຍອມ ເອົາຄົນອື່ນໄດ້ ເຂີນເນາະ. ເອື້ອຍແຫຼມວ່າເໝາະສົມບ່າວຕູນກັບນ້ອງບໍ່? ເອື້ອຍແຫຼມໃສ? ເອື້ອຍແຫຼມຢູ່ຕ່າງປະເທດ. ເໝາະສົມຢູ່ແລ້ວ ມີແຕ່ລໍແຕ່ ດຽວນີ້ຊິຖ່າຍໃຜກໍຢ່າ ເຫັນບໍ່? ຕອນນີ້ເດ້ ຄືບໍ່ຄ່ອຍນີ້ຊິໄປຖ່າຍໃຜກໍຢ່າ ຄືຖ່າຍສາລີກັນນີ້ເດີ. ໂດຍ. ບ່າວຕູນຖ່າຍ ແຕ່ເຈົ້າຊິໄປເອີ້ນ ຈະໄປເບິ່ງໃນຄອມເມັນ ຍາກຊິມີ ຕອນນີ້ມີແຕ່ຄອມເມັນ ນ້ອງບອງ ບ່າວຕູນດຽວນີ້ເຕັມ ທັງທີ່ບ່າວນົງໄປຊ່ອຍເຫຼືອນ້ອງພົນເນາະ ນ້ອງນ້ຳພົນນີ້ ຊ່ອຍໄປຖ່າຍຄລິບ ແຕ່ໄປອ່ານໃນຄອມເມັນບໍ່ມີນ້ອງນ້ຳພົນ ມີແຕ່ບ່າວຕູນ ມາແຮງເດ້ຕອນນີ້. ໂດຍ. FC ຈົນພາວະນາພຸ້ນແຫຼະ ສວດມົນ ມື້ທຸກຄົນ ນອນບໍ່ຫຼັບ ກິນບໍ່ໄດ້ ເພິ່ນວ່າ. ບ່າວນົງກັບບ່າວຕຽງກະສຸດຄວາມສາມາດແຫຼະ ພີ່ນ້ອງເອີຍເນາະ. ຖ້າວ່າຜູ້ເພິ່ນບໍ່ມັກບໍ່ຮັກກັນ ບ່າວນົງກັບບ່າວຕຽງກໍບໍ່ວົນເດ້. ຖ້າມັກຮັກກັນແລ້ວກໍໄປຖາມເພິ່ນກໍມັກບໍ່ ມາຖາມເພິ່ນກໍມັກບໍ່ ຈັ່ງ ໂດຍ ຂ້ອຍກັບບ່າວຕຽງປະສານເລີຍ ໃຫ້ເຂົ້າກັນຊະ. ໂດຍ. ຢ້ານພວກເພິ່ນໄປຄົນລະຂ້າງ. ຖ້າຖາມບ່າວຕູນວ່າ ອີຫຍັງ ຊຸມນີ້ ໄປຖາມບ່າວຕູນວ່າບໍ່ມັກ ເຮົາກະເວົ້າໄດ້ແມ່ນບໍ່? ໂດຍ. ໄປຖາມນ້ອງບອງວ່າ ບໍ່ມັກກະໄດ້ ນີ້ມັນ ໂດຍ ບໍ່ແມ່ນບ່າວນົງກັບບ່າວຕຽງດຶງພວກເພິ່ນມານຳກັນ ບໍ່ແມ່ນເດ້ ດຶງໃສ່ກັນບໍ່ແມ່ນ ຍ້ອນເພິ່ນມັກຫາກັນອີ່ຫຼີຫັ້ນແຫຼະ. ມັນບໍ່ແມ່ນຄອນເທັນ ພີ່ນ້ອງເອີຍ ມັນຄືເລື່ອງຈິງເນາະ. ແກ້ຂ່າວເດີຈ້ະ ແມ່ນບໍ່? ແກ້ຂ່າວ ໃຫ້ບ່າວວົງເລີຍ ແກ້ຂ່າວ. ໂອເຄ ຖະຫຼົ່ມທະລາຍເລີຍ ໃຫ້ບໍ່ຈັກບັດນີ້. ໄປ ເມືອເຮົາ ມາຢ້ຽມມາຢາມນ້ອງເພິ່ນແລ້ວລະ 20 ພໍດີລະ. ເອົາ 25. ພໍດີລະ ໄປຖ່າຍເບິ່ງເພິ່ນເຮັດກິນຫຍັງຫັ້ນ. ໄດ້. ໄປເບິ່ງເບິ່ງ ເຮັດກິນຫຍັງຫັ້ນນະ? ແກງໜໍ່ໄມ້ ແກງໜໍ່ໄມ້. ນີ້ເບົາໄປແລ້ວຊິ ໄປເບິ່ງເຮືອນ ສະອາດຢູ່ບໍ່? ໄປເບິ່ງເຮືອນຊານສະອາດຢູ່ບໍ່? ດົນແລ້ວບໍ່ໄດ້ມາ. ແມ່ເຖົ້າເຈົ້ານັ້ນນະບໍ່? ລ້າງບໍ່? ຊາຍ ຊາຍກໍຍັງໄດ້ຢູ່ນີ້. ຊາຍຍັງ ໃຫ້ບ່າວລິງໄປສົ່ງບໍ່? ເອົານ້ຳມັນໃຫ້ລາວ. ຍັງຫຼາຍຢູ່. ໄດ້ຖາມພໍ່ກ່ອນ ຖາມພໍ່ຮັກນ້ອງສາລີກ່ອນ. ພໍ່ປ້າກໍບໍ່ໄດ້ເຮັດຫຍັງ ປົກຊື່ເນາະ. ໂດຍ. ຫຼືວ່ານ້ອງສາລີຢາກເທພື້ນບໍ່? ໂອ້ ເທຫຍັງ ບໍ່ເປັນຫຍັງດອກ ບໍ່ເທດອກພື້ນ. ໂດຍ ງາມເດ້ສ່ຳນີ້. ໄປເທພື້ນ ເບິ່ງອັນທາງ ເທເນາະ. ໂດຍ ສະບາຍດີ ເຮັດຫຍັງກິນ? ແກງໜໍ່ ອໍ ໄດ້ຍິນຂ່າວວ່າອັນນ່າ ນ້ອງສາລີວ່າທາງພໍ່ເພິ່ນເຮັດກິນແຊບວ່າຊັ້ນ ແມ່ນບໍ່? ບໍ່ປານໃດ. ສຳລັບນ້ອງສາລີ ນ້ອງສາລີວ່າເຮັດກິນແຊບ ທາງນ້ອງພອນເພິ່ນ ນ້ອງນັ້ນນີ້ ອາຍຸນ້ອຍກວ່າບ່າວຕູນອີກເດ້. ປາດ ກິນໜໍ່ໄມ້ ສີມື. ຈັກມື້ລະມາຢູ່ບ້ານນີ້? 10 ປາຍມື້ ນີ້ 10 ປາຍມື້. ບໍ່ໄດ້ຄິດຮອດບ້ານບໍ່? ບໍ່ໄດ້ຄິດຮອດເລີຍ. ໄດ້ວາງແຜນອະນາຄົດແລ້ວບໍ່ ວ່າຢູ່ນີ້ຊິເຮັດຫຍັງ? ປູກກະດອກ ອໍ ດີແລ້ວ ຊັ້ນປູກກາເຟກໍດີແລ້ວ. ມີບ່ອນປູກກໍປູກ ກະເບ້ຍກາເຟໄດ້ແລ້ວ. ໂຢ ມາແຕ່ອາບນ້ຳ ມາແຕ່ອາບນ້ຳ. ໄດ້ຕຶກເບັດຢູ່ບໍ່? ພໍ່ເຖົ້າ ພໍ່ເຖົ້າເອີຍ ພໍ່ເຖົ້າເອີຍ ໄດ້ຕຶກເບັດຢູ່ບໍ່? ບໍ່ໄດ້ຕຶກ. ເອົ້າ ຄິດວ່າຂອງເຈົ້າເດ້ນີ້. ວຽກ ເຂົາຊື້ກະແຕງ. ຄິດວ່າຂອງເຈົ້າ. ວ່າຊິມາກິນປາໄດ້ມື້ນີ້ນີ້. ໄປ ເມືອເຮົາພັກຜ່ອນ. ໄດ້ຢ້ຽມຢາມນ້ອງສາລີຮຽບຮ້ອຍແລ້ວ. FC ວ່າຄິດຮອດເບິ່ງ ຢູ່ຊື່ໆເບິ່ງ. ນີ້ ໜ້າຈັ່ງຊີ້ພີ່ນ້ອງ ໜ້ານີ້ ຄິດຮອດແຮງວະ. ຄັນຄິດຮອດແລ້ວກໍມາເອົານີ້ເດີ. ໃຈຕິ FC ຢອກນ້ອງເພິ່ນ. ເອົ້າ ຂອບອົກຂອບໃຈ FC ທີ່ຄິດຮອດຄິດເຖິງເດີ. ໂດຍ ໂດຍ ຂອບຄຸນ ຂອບຄຸນທາງຜູ້ໃຫຍ່ໃຈບຸນທຸກທ່ານ FC ທຸກຄົນທີ່ບໍ່ລືມ ທີ່ບໍ່ຖິ້ມ ທີ່ບໍ່ປະນ້ອງສາລີ. ຂໍໃຫ້ FC ທຸກທ່ານ ທີ່ຄິດຮອດ ໂດຍ ທີ່ຄິດຮອດ. ໂດຍ ກໍຂໍໃຫ້ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ຫຼືວ່າປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນສົມການປາດຖະໜາ ໄປໃສມາໃສກໍຂໍມີແຕ່ຄົນຮັກຄົນຫອມ ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ ສົມການປາດຖະໜາ ໄປໃຫ້ຮອດຈອດໃຫ້ເຖິງ ຫຼືວ່າເຮັດທຸລະກິດງານອັນໃດກໍຂໍໃຫ້ພໍ ກໍຂໍໃຫ້ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຈົ່ງ ບໍ່ ເອົາ ພໍແລ້ວ ສາທຸເລີຍ. ມັນຍາວໂພດ. ໃສ່ລອງຫົວເບິ່ງ ຫົວເບິ່ງ ຫົວເບິ່ງ. ຫົວ ຫົວເບິ່ງ. ໂອເຄ ຢອກນ້ອງພີ່ນ້ອງເອີຍ ຢອກນ້ອງສາລີເພິ່ນ. ບ່າວຕູນກໍເຄີຍຢອກຕະຫຼອດຫັ້ນແຫຼະ ຢອກຖ່າຍນ້ອງແບບນີ້. ໂອເຄພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍພີ່ນ້ອງ ຄລິບນີ້ກໍມີແຕ່ມາຢ້ຽມມາຢາມຖາມຂ່າວນ້ອງສາລີ ມາຢອກນ້ອງເພິ່ນ. ທາງ FC ຫຼາຍຄົນກໍວ່າຄິດຮອດ ຄິດຮອດນ້ອງສາລີວ່າຊັ້ນ. ພໍດີໄດ້ມາທາງບ້ານທາງວາຍ ກໍໄດ້ແວ່ມາຫາ ໄດ້ມາຫາທາງນ້ອງຝົນ ກໍຄືເອົາເງິນມາໃຫ້ນ້ອງຝົນ ເງິນທາງ FC ທາງ TikTok ພຸ້ນແຫຼະ ເພິ່ນເອົາໃຫ້. ບ່າວຕູນກັບບ່າວນົງກໍເລີຍເອົາມາໃຫ້ ແລ້ວກໍໄດ້ແວ່ເຮືອນນ້ອງສາລີ ດົນແລ້ວບໍ່ໄດ້ມາ. ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບພຽງເທົ່ານີ້. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານທີ່ຕາມຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຈົນຈົບຄລິບ. ຖ້າບ່າວຕູນເຮັດຫຍັງຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກໍສາມາດຕຳໜິຕິຊົມໄດ້ພີ່ນ້ອງເນາະ. ເອົາ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.